ພໍເຮົາອາຍຸຫຼາຍຂຶ້ນ ເຮົາຈະຄົ້ນພົບວ່າ ຈິງໆແລ້ວເຮົາຕ້ອງການພຽງແຕ່ຄວາມສະບາຍໃຈແທ້ໃດ໋. ບໍ່ວ່າຈະເປັນຄວາມສຳພັນກັບເພື່ອນ ຫຼື ຄົນຮັກ ຫຼື ແມ້ແຕ່ຄົນທີ່ແວດລ້ອມໃນຊີວິດ. ຖ້າສະບາຍໃຈກໍຄົບ ກໍລົມກັນໄດ້. ໃນຊີວິດກໍຜ່ານມາໝົດແລ້ວລະ ທັງຄົນທີ່ຈິງໃຈ ແລະ ບໍ່ຈິງໃຈ. ສຸດທ້າຍແລ້ວເວລາມັນກໍກັ່ນກອງທຸກຢ່າງ. ບໍ່ໄດ້ໂທດໃຜເລີຍໃດ໋ທີ່ອອກໄປຈາກຊີວິດ. ທຸກຢ່າງກໍປ່ອຍໃຫ້ເວລາມັນຈັດສັນ. ໃຜດີມາກໍຂອບໃຈ, ສ່ວນໃຜທີ່ອອກໄປກໍຂອບໃຈເຊັ່ນກັນ. ຈິງໆແລ້ວທຸກຄົນກໍເຂົ້າມາເພື່ອຜ່ານໄປທັງນັ້ນແຫຼະ. ຍິ່ງເຮົາຮັກ ແລະ ເຄົາລົບຕົວເອງເທົ່າໃດ, ເຮົາຈະບໍ່ໄປເສຍໃຈກັບອະດີດ ຫຼື ຄົນທີ່ຜ່ານມາໃນຊີວິດເລີຍ. ເພາະຫຍັງລະ? ເພາະວ່າມື້ໃດກໍຕາມທີ່ເຮົາຄິດໄດ້ ແລະ ສອນຕົວເອງໄດ້, ຊີວິດເຮົາກໍຈະປ່ຽນໄປຕາມວິວັດທະນາການຄວາມຄິດຂອງເຮົາ. ແລະ ກໍບໍ່ໄດ້ແປກເລີຍທີ່ຄົນທີ່ຄິດແຕກຕ່າງກັນຈະຄ່ອຍໆຫາຍໄປຈາກຊີວິດເຮົາ. ແລະ ກໍບໍ່ແປກເຊັ່ນດຽວກັນທີ່ມີຄົນໃໝ່ໆເຂົ້າມາໃນຊີວິດ, ເພາະວ່າເມື່ອໃດກໍຕາມທີ່ເຮົາພັດທະນາຕົວເອງຂຶ້ນໄປ, ເຮົາຈະເລີ່ມຊັດເຈນກັບຕົວເອງຫຼາຍຂຶ້ນວ່າ ໃຜຄວນຄົບ ແລະ ໃຜທີ່ບໍ່ຄວນຄົບ, ໃຜຄົບແລ້ວສະບາຍໃຈ ຫຼື ໃຜຄົບແລ້ວເປັນບັນຫາຊີວິດ. ບາງຄົນອາດຈະຄິດວ່າເຮົາປ່ຽນໄປ, ຈິງໆແລ້ວມັນເປັນພຽງຄວາມຊັດເຈນໃນໂຕເຮົາຕ່າງຫາກ. ເວລາ